ສະພາບທາງບ້ານອ້າຍແກ້ວພີ່ນ້ອງເອີຍ ຫຼັງຝົນຕົກເນາະ ມື້ຄືນນີ້ມີຝົນຕົກໜັກພີ່ນ້ອງເອີຍເນາະ. ປາດໂທ້ ນີ້ພີ່ນ້ອງເອີຍ ຝົນຕົກໃໝ່ໆ ດຽວຊິມາສອບຖາມເພິ່ນພີ່ນ້ອງເອີຍ ຝົນຕົກມື້ຄືນນີ້ເປັນຈັ່ງໃດ? ໂອ້ ອາດິວຕື່ນແຕ່ເຊົ້າແທ້. ສະບາຍດີ. ເອົາທຳໄມ? ເອົາ ສະບາຍດີທຳໄມລະ? ສະບາຍດີ. ເອີ ສະບາຍດີ. ໄປໃສ? ຮະ? ກົບນ້ຳ. ໂອ້ ກົບນ້ຳເພິ່ນວ່າ ກົບນ້ຳ. ໃຜໄດ້ໄປໄດ້ກົບບາດນີ້? ພໍ່ໄປເອົາໝໍ້ຫັ້ນເດ້ ອຶ່ງ ໂອ້ ເພິ່ນໄດ້ຫຼາຍເດ້ພີ່ນ້ອງເອີຍ ທັງກົບທັງຂຽດ. ເອີ ໄດ້ຫຼາຍອີ່ຫຼີພີ່ນ້ອງເອີຍ ມື້ນີ້ ນີ້ໆໆ ບໍ່ໃຫ້ເບິ່ງຊັດໆປານໃດເນາະ ມັນຊິຕິດເຫຼືອງພີ່ນ້ອງເອີຍ ນີ້ເນາະ ພໍແລ້ວໃຫ້ເບິ່ງໜ້ອຍໜຶ່ງ ເອົາເນາະ ເພິ່ນໄດ້ກົບໄດ້ຂຽດອີກມື້ນີ້ເນາະ. ປາດເຕີ ພີ່ນ້ອງ ເອົາ ເອົາ ພີ່ນ້ອງເອີຍ. ເອົາ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ເຮົາກະຍັງຢູ່ໃນບ້ານໃນເຮືອນຂອງອ້າຍແກ້ວ ແລະກະນ້ອງເບີຍຄືເກົ່າພີ່ນ້ອງເອີຍເນາະ. ຕັດພາບມາຢູ່ທາງບ້ານ ຫຼືວ່າເຮືອນທາງອ້າຍແກ້ວເພິ່ນເນາະ. ສະພາບທາງບ້ານອ້າຍແກ້ວພີ່ນ້ອງເອີຍ ຫຼັງຝົນຕົກເນາະ ມື້ຄືນນີ້ມີຝົນຕົກໜັກພີ່ນ້ອງເອີຍເນາະ. ປາດໂທ້ ຝົນຕົກໜັກແຮງອີ່ຫຼີພີ່ນ້ອງເອີຍ ນີ້ ນີ້. ນີ້ພີ່ນ້ອງເອີຍ ຝົນຕົກໃໝ່ໆ ດຽວຊິມາສອບຖາມເພິ່ນພີ່ນ້ອງເອີຍ ຝົນຕົກມື້ຄືນນີ້ເປັນຈັ່ງໃດ? ໂອ້ ອາດິວຕື່ນແຕ່ເຊົ້າແທ້. ສະບາຍດີ. ເອົາທຳໄມ? ເອົາ ສະບາຍດີທຳໄມລະ? ສະບາຍດີ. ເອີ ສະບາຍດີ. ໄປໃສ? ຮະ? ກົບນ້ຳ. ໂອ້ ກົບນ້ຳເພິ່ນວ່າ ກົບນ້ຳ. ໃຜໄດ້ໄປໄດ້ກົບບາດນີ້? ພໍ່ໄປເອົາໝໍ້ຫັ້ນເດ້ ອຶ່ງ ໂອ້ ເພິ່ນໄດ້ຫຼາຍເດ້ພີ່ນ້ອງເອີຍ ທັງກົບທັງຂຽດ. ເອີ ໄດ້ຫຼາຍອີ່ຫຼີພີ່ນ້ອງເອີຍ ມື້ນີ້ ນີ້ໆໆ ບໍ່ໃຫ້ເບິ່ງຊັດໆປານໃດເນາະ ມັນຊິຕິດເຫຼືອງພີ່ນ້ອງເອີຍ ນີ້ເນາະ ພໍແລ້ວໃຫ້ເບິ່ງໜ້ອຍໜຶ່ງ ເອົາເນາະ ເພິ່ນໄດ້ກົບໄດ້ຂຽດອີກມື້ນີ້ເນາະ. ປາດເຕີ ພີ່ນ້ອງ ເອົາ ເອົາ ພີ່ນ້ອງເອີຍ ຫຼັງຈາກຝົນຕົກມື້ຄືນນີ້ ເພິ່ນກໍໄດ້ກົບໄດ້ຂຽດພີ່ນ້ອງ ໄປເອົາມອງເນາະ. ປາດ ນີ້ ນ້ຳກະເຊາະເນາະ ນ້ຳເຊາະຕາໜ່າງ. ໂອ້ ຕົກແຮງອີ່ຫຼີຕົວນີ້ ຝົນນີ້ເນາະ ດິນຫຍ້າພາງສະຫຼຸຍສະໄລເບິດເລີຍພີ່ນ້ອງເອີຍ ເບິ່ງດູ. ປາດໂທ້ ໂອ້ ນີ້ ໂອ້ ເດີ່ນອັນນີ້ນ້ຳຈົນເຊາະລົງອື່ນໆເນາະ. ໂອ້ຍ ແຮງອີ່ຫຼີໄດ໋ນີ້ຫາ ສະພາບອາກາດພີ່ນ້ອງເອີຍ ຕົກຕັ້ງແຕ່ມື້ຄືນນີ້ພຸ້ນ. ໂອ້ໂທ້ ນີ້ ເພິ່ນວ່າຊິເຮັດນານຜັກຕົວນີ້ນີ້ ບໍ່ໄດ້ກິນເລີຍ ຍົກເລີກເລີຍພີ່ນ້ອງເອີຍ. ເຮັດນານຜັກຕ້ອງເຮັດແນວນີ້ເດີ ນານຜັກເດີ ໄອ້ວັນ ຄັນຢາກກິນຫາ ວ່າຈະໄປເຮັດຢູ່ລຸ່ມມັນເສັດເລີຍນີ້ ມັນເຊາະຫຶມໄປເລີຍ. ພີ່ນ້ອງເອີຍ ຜູ້ ສຽງກົບຮ້ອງຍົວໆຍາໆເຕັມເບິດນີ້. ປາດໂທ້ ຜູ້ ກົບຮ້ອງເຕັມໜອງສະນີ້ພີ່ນ້ອງ. ໂຫ ຟັງດີໆ ພີ່ນ້ອງ ສຽງມັນ. ມື້ຄືນນີ້ເພິ່ນກໍໄດ້ກົບນຳແດ່ເນາະ ນະ. ຕັດພາບມາກະ ອັນຢູ່ທາງເອື້ອຍວັນເພິ່ນ ພີ່ນ້ອງ ກຳລັງໜຶ້ງເຂົ້າຍາມເຊົ້າໆ. ນີ້ເນາະ ຄັກອີ່ຫຼີອັນນີ້ ພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ທາງອ້າຍແກ້ວເພິ່ນກໍຈັກເຮັດອີ່ຫຍັງຫັ້ນນະ ຈູງເປັດຈູງໄກ່ໄປລ້ຽງຕະພຶດຕະພືຢູ່ ພີ່ນ້ອງເອີຍ. ພຸ້ນນະ ເພິ່ນຈູງໄກ່ໄປລ້ຽງຢູ່ໄດ໋ແຕ່ເຊົ້າ ເອົາມາເຂົ້າຄອກນີ້ ນີ້ພີ່ນ້ອງເອີຍ. ຕອນເຊົ້າຈູງອອກໄປ ພີ່ນ້ອງເອີຍ. ປາດເທີ ທາງນັ້ນກໍມີບ່າວສັນຍານຳແດ່. ເບິ່ງ ຊິຍ່າງໄປສອບຖາມເບິ່ງ ເຮັດອີ່ຫຍັງກັນແທ້ນີ້ພີ່ນ້ອງ. ມີຫຍັງໂກກໆກາກໆ. ສະບາຍດີເດີ. ສະບາຍດີບໍ່ລະ? ສະບາຍດີ ສະບາຍດີ. ປາດ ລ້ຽງເປັດລ້ຽງໄກ່ ອັນນີ້ ແມ່ນ ຮະ ເພິ່ນລ້ຽງງົວເພິ່ນ ວ່າ ໄດໂນເສົາອະ. ແມ່ນ ລ້ຽງໄດໂນເສົາ ຢ້ານປຽກ ຈົມພຸ້ນຈົມພີ້. ອັນນີ້ຫັ້ນໃດ ປາ ອັນນີ້ເຂົາຈັ່ງວ່າລ້ຽງໄກ່ເນາະ ຈູງລ້ຽງເນາະ ບໍ່ໄດ້ກໍລ້ຽງງົວລ້ຽງຄວາຍເນາະ. ແມ່ນ ອັນ ໄດ້ນອນມື້ຄືນນີ້ ສະບົງສະບາຍເນາະ. ເປັນໄດທາງນີ້ ຄິດວ່າຄັນບໍ່ຕາຍມື້ນີ້ຊິຕາຍມື້ໃດວະ? ລົມແຮງບໍ່? ເຫຼືອມຫັ້ນຕິ ເຮັດມາກອັນນັ້ນ ບໍ່? ໂທລະສັບກໍບໍ່ຫັນຈັບ ຢ້ານ. ບາດນີ້ເດ້ ເປັນໄດທາງເຈົ້ານອນມື້ຄືນນີ້? ຮົ່ວ ຮົ່ວ. ແມ່ນ. ໃນບ່ອນໃດມັນຮົ່ວ? ນີ້ເບິ່ງທາງຫົວນະ. ອໍ ຫຼາຍບໍ່ຄືນນີ້ຮະ? ປຽກຫຼາຍແບບທຸກໝ່ອງຊັ້ນວ່າ. ແມ່ນເຂົາຕອກບໍ່ດີ ອັນນັ້ນມັນ ເວລາເຂົາຕອກຕະປູມັນບໍ່ຖືກກັບໄມ້ນະ. ໂອ້ ແມ່ນ. ຕ້ອງໄປອຸດເອົາແຫຼະ ຕ້ອງຈຳໄວ້ວ່າບ່ອນໃດນະ ໄປຊື້ອັນນັ້ນມາອຸດເອົາ. ຊື້ຕິດສັງກະສີເນາະ. ບໍ່ຕິດສັງກະສີກໍຟອງນ້ຳກໍໄດ້. ເອົາຟອງນ້ຳໄປໃສ່ກັບນ້ຳມັນລົດຈັກ. ໄດ້ ໄດ້ ໄດ້. ຢອດຊະເດ້. ເອົາ ເຈົ້າຈຳໄດ້ບໍ່ມັນຮົ່ວບ່ອນໃດ? ຈັກແລ້ວ ຢ້ານມັນບໍ່ຖືກນັ້ນແຫຼະ ຕອນນີ້ມັນບໍ່ເຫັນຕອນຝົນຕົກເນາະ. ເອົ້າ ບໍ່ເປັນຫຍັງ ຂໍແຕ່ຈຳບ່ອນໄດ້. ພໍນອນໄດ້. ກໍດີຄືກັນໄດ້ ດີແນວໜຶ່ງ ຄົນຮົ່ວກໍພໍດີໝ່ອງໃດຊຸ່ມໆ ເຮົາກໍປິ່ນໄປໝ່ອງມັນແຫ້ງໆ. ລົມກໍມີເດ້ມື້ຄືນເນາະ. ເປັນຈັ່ງໃດ ໄປເຍືອງກົບເຍືອງຂຽດບໍ່? ໄປໄດ້ພໍກິນຢູ່. ໄດ້ພໍກິນຢູ່ເນາະ. ມອງເດ້ສາມອງ? ມອງບໍ່ຖືກຊ້ຳ ໄດ້ປາໂຕດຽວ. ໂອ້ ເພິ່ນຢ້ານແຄ່ໃນ ອ້າຍແຄ່ວ່າ ຢ້ານແຄ່ອອກມື້ຄືນນີ້ເດ້. ອໍ ຝົນຕົກແລ້ວໄປແຕ່ກາງຄືນພຸ້ນ. ໄປແຕ່ຝົນຕົກຕະບິດຫັ້ນໄດ໋ ພະລັງແຕກແຮງໆ. ບໍ່ ຖ້າບໍ່ໄປນີ້ ໄປຕອນເຊົ້າ ເຮົາຊິບໍ່ໄດ້ມອງ ແລ້ວມື້ນີ້ນ້ຳມັນຫຼາຍເນາະ. ໂອ້ ເມຍຫັ້ນເອີ້ນນຳ ເຮີ້ຍ ຢ່າໄປ ຢ່າໄປ ກະໄປ ເອົາວ່າຈັດໄປ. ເສຍດາຍມອງ. ເສຍດາຍມອງ ແບບນ້ຳມັນໄຫຼມາແຮງເນາະ. ໂດຍ. ກໍຖ້າເຮົາ ມັນຊິມີສະຫຼົງສະລາມໄຫຼມານຳເນາະ. ແມ່ນ. ຖ້າເຮົາບໍ່ໄປເອົາມອງ ມັນກໍໝຸ່ນນັ້ນແຫຼະ. ອັນນີ້ເຮົາບໍ່ໄດ້ໃສ່ຕັດເມື່ອວານນີ້ ຖ້າໃສ່ຕັດກໍໄປກໍບໍ່ທັນຄືເກົ່າເນາະ. ແມ່ນ ມັນຊິຖືໄປກ່ອນ. ເຈົ້າຊິເຮັດໄປໄດ້ແກ້ວ ເພາະວ່າອັນນີ້ ບ່າວສັນຍາຖາມແບບເດົາໆຊື່ໆເນາະພີ່ນ້ອງ ແຕ່ມັນບໍ່ມີດອກ. ຍໍຂຶ້ນມາພັດອ້າປາກ ຖິ້ມແລ້ວເນາະ ບໍ່ໄດ້ຢູ່ ແຕ່ຄິດຄືກັນ ໄດ້ຄິດອະໄລເຮັດໄດ້ເນາະ. ຄິດບໍ່? ກໍຜູ້ດຽວເນາະ ກໍລົງເສ ໂອ້ຍ ແນວ ລົງພັດລົງຕອນ 2 ໂມງ 3 ໂມງເນາະ. ກໍດຶກເນາະ ຕອນຝົນຕົກ ປຽງປຽງ ຢອກ ພະລັງກໍປຽງປຽງ. ແມ່ນ. ຈະໄລ່ແຄ່ເດ້ ໃຜຊິຢູ່ເນາະ. ຂະໜາດເຂົາເຈົ້າມື້ຄືນນີ້ຍັງເຂົ້າວ່າຈົນຊວນເອີ້ນວ່າໄປ ບໍ່ໄປຈັບຂຽດບໍ່? ວ່າແລ້ວ ຂ້ອຍມາແລ້ວ ເອົ້າ ໄປຕອນໃດ? ເຈົ້າຄືໄປໄວແທ້ວະ. ເຂົາເຈົ້າວ່າຂ້ອຍຢ້ານຜາດັງ ຂ້ອຍບໍ່ໄດ້ໄປນຳເດ້ວະ. ໂອ້ຍ ຂ້ອຍມາແລ້ວ ໂອ້ ເຂົາຕົກໃຈເນາະ. ແຄ່ບໍ່ອອກຄືນນີ້ຮະ ເປັນໄດ້ເຈົ້າວ່າບໍ່ອອກ ມັນກໍຢ້ານພະລັງຄືກັນ ພະລັງແຮງ ເຂົາບໍ່ມີພະລັງໃນຫ້ວຍ ເຈົ້າ ກູມອງບໍ່ຢາກໄດ້ຜູ້ໃດ ໄອ້ແກ້ວເອີຍ. ບໍ່ ໃຫ້ຊາໄວ້ຕອນເຊົ້າຄືຄິດແລ້ວ ໂອ້ ມອງໃໝ່ໆເນາະ ລາຄາກໍແມ່ນຖືກໆ ເພື່ອຊິໄດ້ອີກ ຄິດໄວ້ນັ້ນແຫຼະ ເຂົາຊິໄປ 150,000 ພຸ້ນເນາະ. ແມ່ນ. ບັກຍາວນະມັນເນາະ. ໂດຍ. ອໍ ວ່າກໍໄປເອົາແລ້ວ ເວົ້າອີ່ຫຼີໄດ້ ເປັນບ່າວຫຼ້າເອົາ ອັນຖາມຄວາມໃນໃຈເລີຍ ບ່າວສັນຍາຢາກຖາມບ່າວຫຼ້າ ເປັນເຈົ້າ ເຈົ້າຊິໄປເອົາບໍ່ບ່າວຫຼ້າ? ເຮົາ ຖ້າບໍ່ແມ່ນພື້ນທີ່ເຮົາ ເຮົາບໍ່ໄປເດ້ ຖ້າພື້ນທີ່ເຮົາ ເຮົາລະໄປເອົາ. ເອົ້າ ບໍ່ແມ່ນພື້ນທີ່ຄືກັນອັນນີ້ຫະ. ແຕ່ທາງເຮົານີ້ ບໍ່ໄປເອົາ. ແກ້ວ ສະບາຍດີ. ສະບາຍດີຄືກັນເດີ. ຢ້ານຄືກັນ. ສະບາຍດີບ່າວນ້ອຍ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ບໍ່ ອັນ ບໍ່ເນາະ ຢ້ານບໍ່ ຢ້ານ ແຕ່ມັນເສຍດາຍຂອງ ເປັນໃດ? ຂອງແພງເນາະ. ຂອງແພງ ແພງກໍເລີຍວ່າລຸກໄປເລີຍບໍ່? ເສຍດາຍມອງ. ໄປຕອນນັ້ນນະ ໄປເອົາມາ 2 ໂມງ 3 ໂມງນັ້ນແຫຼະ. ໂອ້ ຕອນຜາດັງ ຜາດັງຫັ້ນເດ້ ຝົນຕົກໃໝ່ຕຳອິດຫັ້ນເດ້. ແມ່ນໆໆ ຜາດັງຕຸ່ມຕ່ຳ ຕຸ່ມຕ່ຳ ພີ່ນ້ອງເອີຍ. ອໍ ລົດໄຖໄປແກ່ຫຍັງຫັ້ນ ມານັ່ງແກ່ຖ່ານບໍ່ລູກ. ອັນນ່າ ຫຼັງຝົນຕົກໃໝ່ເຂົາຊິອອກໄຮ່ອອກນາເດ້ ໄປໄຖນາ ຄູໂບຕ້າພຸ້ນ ຫຼັງຝົນຕົກໃໝ່ ພີ່ນ້ອງເອີຍ. ຊິໄປໄຖນາບໍ່? ຝົນຕົກໃໝ່ເນາະ. ໄຖນາຍັງບໍ່ພໍແກ່ຖ່ານເນາະ. ໂອ້ ຄັກເນາະ. ໂອ້ ລຸ້ນ 4x4 ບໍ່ໄດ້ 4x4 ດັດແປງ. ອໍ ດັດແປງ ບໍ່ມີຄ່າຂີ້ຕົມເລີຍເນາະ ຄົນສຸກ ລຸ້ນໂຄວິດເດ້. ເອົາ ພີ່ນ້ອງເອີຍ ໂດຍ ກໍເວົ້າຫຍອກເວົ້າຫົວເພິ່ນເນາະ. ອັນຕື່ນຂຶ້ນມາກໍເຫັນເດັກນ້ອຍອອກໄຮ່ອອກນາເນາະ ຍູ້ລົດອັນຫຍັງ ຍູ້ລົດຕີນໝາກສັງ. ໄກ່ຕົວນັ້ນແຫຼະ. ເປັນຫຍັງໄກ່ຕົວນັ້ນ ເປັນຫຍັງ? ນັ້ນມັນນອນໃນຕົ້ນໄມ້ຕົວນີ້ນະ. ຕົ້ນໄມ້ບໍ່? ແມ່ນ. ເຫັນ ບໍ່ ຍາມປ້ອມຍອມຄ່ອຍ. ຍາມປ້ອມຊະ ມັນພໍໄດ້ອັນເຕືອນໄຟ. ຫຼຽວ ສະແດງວ່າມື້ຄືນນີ້ຝົນເນາະ ຝົນກະໜ່ຳ. ນ້ຳກະໄຫຼເຂົ້າໃນເນາະ ເບິ່ງແບບນັ້ນມັນເຊາະໄປໝົດແລ້ວນະ. ເບິ່ງຕາໜ່າງ ເຮົາຊິເຮັດຈັ່ງໃດຕໍ່ໄປ ວາງແຜນ? ໂອ້ ມັນກໍໄຫຼລັດນີ້ໄດ໋ນີ້ ມັນໄປເຊາະໄປທາງນ້ຳ ມັນເຂົ້າເນາະ. ແລ້ວວ່າຊີ້ເດີ ອ້າຍແກ້ວ ໂດຍ ອັນຊິບອກແຜນໃຫ້ເດີ ເຈົ້າຂຸດດິນຕົວນີ້ເດີ ຂຸດດິນລັດຕົວນີ້ບໍ່ໃຫ້ນ້ຳເຂົ້າມາເດີ. ໂດຍ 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 ໂດຍ. ຂຸດດິນລັດ ອ້ອມໄວ້ ອ້ອມໄວ້ບໍ່ໃຫ້ມັນຜ່ານອັນນີ້ເຮົາເນາະ ມັນຊິໄປເຊາະໜ້າດິນເຮົາຕົວນັ້ນ. ແລ້ວໃຫ້ມັນຕ່ຳເປັນຫ້ອມໄປຫາ ຫຼືວ່າຕັນ ອັນຂຸດແລ້ວໃຫ້ມັນເວັ້ນອອກໄປຂ້າງພຸ້ນກໍໄດ້ ເອົາດີໆ ໃຫ້ມັນໄປຕາມນະ ຂຸດຫ້ອມອອກໄປພຸ້ນ. ອັນນີ້ມັນມາແລ້ວ ມັນແລ່ນມາໃສ່ເດີ່ນເຈົ້າໂລດໄດ໋ນີ້ ຮະ ຫຼືວ່າວ່າງໆເຮັດເດີ ໂດຍ ແມ່ນວ່າງໆເນາະ ໂດຍ ແລ້ວໃຫ້ມັນໄປແປວໄດ້ໄປໜຶ່ງ ຖ້າມັນມາຜ່ານອັນນີ້ ເຈົ້າຕົງດິນທີ່ເຈົ້າຖົມໄວ້ ມັນຊິເຊາະໄປເລື້ອຍໆໄດ໋ບາດນີ້. ແມ່ນ ມັນຊິເອົາເຮືອນເຈົ້າພຸ້ນເດ້. ເຮົາຕ້ອງເຮັດເດ້ ຈົກເຮົາກໍມີ ເຮົາຕ້ອງວາງແຜນໄດ໋. ໂດຍ ເນາະ ເຮົາເຮັດຈັ່ງຊັ້ນແຫຼະເນາະ. ເຮົາຮູ້ເດ້ວ່ານ້ຳມັນແລ່ນຜ່ານໃຈກາງດິນເຮົາໄປ ເຮົາກໍບໍ່ໃຫ້ມັນຜ່ານຕິບັດນີ້ ເນາະ. ເປັນແນວໃດໄກ່ ຈັກມື້ລະມື້ນີ້ ເອົາມາໄກ່ນີ້ ໄດ້ບໍ່ ສອງສາມມື້? ສອງມື້ແລ້ວ. ບໍ່ໄປດອກ ສາມສີ່ມື້ມັນກໍຕິດແລ້ວ ເຂົາເກືອມັນຊິ. ໂດຍ ເອົາໄວ້ນີ້ກ່ອນ ດຽວເພິ່ນປ່ອຍກໍໄດ້ ແຕ່ລູກໄກ່ເຂົາເຈົ້າໃຫ້ມັນມາ. ລູກໄກ່ເຂົາກໍມາກິນເນາະ ມາກິນນຳເປັດນ້ອຍ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຍາຍວັນກໍດຸແຕ່ເຊົ້າເລີຍເນາະ. ສະບາຍດີເດີຍາຍວັນ. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ຕື່ນເຊົ້າມາກໍເຫັນເພິ່ນຂະຫຍັນຂັນແຂງ ພີ່ນ້ອງເອີຍ. ຜົວກໍໄປເກືອໄກ່ ເມຍກໍໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງຊາມ ພີ່ນ້ອງເອີຍ. ນີ້ ມື້ຄືນນີ້ຝົນຕົກແຮງຂະໜາດເນາະ. ເບິ່ງດູພີ່ນ້ອງເອີຍ ຟ້າຫຼັງຝົນພີ່ນ້ອງເອີຍ ກໍຊິເປິເປື້ອນແບບຊີ້ແຫຼະເນາະ ຍ່າງຈົນບໍ່ຢາກໄດ້. ຫຼັງຈາກຝົນຢຸດກະ ໂອ້ຍ ພີ່ນ້ອງເອີຍ. ເພິ່ນກໍຊິ ເອົາ ຂໍໄປນຳຫຼັງລະເດີ. ເບິ່ງເພິ່ນລ້າງຖ້ວຍສັກພັກໜຶ່ງກ່ອນ. ປໍເນາະ ມັນເຊາະນ້ຳເນາະ. ຊຸມເຈົ້າຕ້ອງອັນນັ້ນໄດ໋ບາດນີ້ ຕ້ອງຫາບ່ອນວິທີເວັ້ນນ້ຳເດີ. ມັນເຊາະດິນເບິດເລີຍ. ນີ້ ດຽວຊິໃຫ້ວິທີເດີບາດນີ້ເດີ. ດຽວຊິບອກວິທີອັນເວັ້ນນ້ຳໃຫ້ມັນໄຫຼຜ່າມານີ້ໂດຍຕົງ. ຫູ ດິນມັນລົງພຸ້ນເລີຍໄດ໋ບາດນີ້. ອັນຕະລາຍເດີຕົວນີ້ ມັນຊິເຊາະເບິດເລີຍໄດ໋ນີ້. ຊີວິດປະຈຳວັນເນາະ ລ້າງຖ້ວຍລ້າງຈານ ພີ່ນ້ອງເອີຍ. ເປັນໃດນ້ອງຕື່ນລະບາດນີ້? ຕື່ນມາບໍ່ຫາຍງັນເລີຍບາດນີ້. ເພິ່ນຫຼິ້ນລົດເດ້. ຫຼິ້ນລົດຫຼິ້ນ. ມື້ນີ້ເພິ່ນໄດ້ເມນູຫຍັງມື້ນີ້? ໄດ້ຂຽດເນາະ. ຕົ້ມຂຽດ. ຊິຕົ້ມຂຽດ. ຂຽດຍາມນີ້ເຮົາເຮັດໃຫ້ກິນຈັ່ງແຊບ? ມັນໄປຕົ້ມແຫຼະ. ຕົ້ມໃສ່ຜັກติ้ວເນາະ. ໂດຍ. ຜັກติ้ວກໍຫຼາຍພີ່ນ້ອງເອີຍ ດ້ານບ້ານ ຫຼັງຂ້າງບ້ານເພິ່ນມີເບິດຜັກติ้ວ. ຕົ້ມໃສ່ຜັກติ้ວ. ໃສ່ໃຫ້ນ້ອງລູກ ໃສ່ເລັວໆ. ໃສ່ກາງເກງໃຫ້ນ້ອງ. ນັບໄປພຸ້ນແລ້ວນະ. ສະບາຍດີ ສະບາຍດີ. ຕື່ນແຕ່ເຊົ້າເຕີບເດ້ພີ່ນ້ອງເອີຍເນາະ. ຕື່ນມາກໍຂັບລົດຈົກໂລດ ຄົນມີວຽກພີ່ນ້ອງເອີຍເນາະ. ອັນນີ້ຄືກັນ ຕື່ນມາແລ້ວໄປຫາອັນນັ້ນໂລດເນາະ. ແມ່ນ. ຫາຍົກຫາຍັກເລີຍພີ່ນ້ອງເອີຍ. ໂຫ ມີລົດເຄນອີກ ລົດຈົກ. ສະບາຍດີອີກຄັ້ງໜຶ່ງດູລະ. ສະບາຍດີເນາະ. ສະບາຍດີອີກຄັ້ງໜຶ່ງດູ. ສະບາຍດີ ສະບາຍດີ. ໂອ້ ຖ້າສະບາຍດີພີ່ນ້ອງເອີຍເນາະ ຈົນກອງກົ້ນກອງກອຍ. ນາງກໍກ້ອງນະ ສະບາຍດີນະ. ຄັກເນາະ. ທາງນັ້ນກໍເຂົ້າພີ່ນ້ອງເອີຍ. ໃກ້ຊິແລ້ວແລ້ວເນາະ ລ້າງຖ້ວຍເນາະ. ໂອ້ ໂຕ່ງນ້ຳພົນໄວ້ອີກເນາະ. ໂອ້ ສະແດງວ່າມື້ຄືນນີ້ແຮງອັນດັບໜຶ່ງເລີຍ. ແຕ່ວ່າບ່ອນດັງຟົງດັງໄຟນີ້ກໍບໍ່ປຽກເນາະ ບໍ່ປຽກຈົບເຈືອພີ່ນ້ອງເອີຍ. ໂອເຄຢູ່. ເນາະ ເອົາ ໂອເຄພີ່ນ້ອງເອີຍ ດຽວພາທຸກຄົນໄປເລາະເບິ່ງໃນໜ້າທີ່ຂອງອ້າຍແກ້ວອີກຄັ້ງໜຶ່ງພີ່ນ້ອງເອີຍ. ພຸ້ນ ຄົນມາແຕ່ຫາຢູ່ຫາກິນນະ. ອໍ ໄດ້ກົບເນາະ ມາແຕ່ຫວ່ານແຫບໍ່? ກົບຄູ່ເນາະ. ໄດ້ກົບຄູ່ພີ່ນ້ອງເອີຍເນາະ. ຝົນຕົກໃໝ່ ທາງອ້າຍແກ້ວກໍໄດ້ຈັກໂຕ? ທາງເຈົ້າກົບຫະ ໄດ້ສາມໂຕ. ກົບໄດ້ສາມໂຕ ຫັ້ນເດ້ ພໍປົ່ນແລ້ວເນາະ. ແຕ່ບໍ່ໄດ້ໃຫຍ່ນະ ກົບນີ້. ໂອ້ຍ ປົ່ນກຳລັງແຊບ ໂຕກົບນ້ອຍ. ກົບຜູ້ບໍ? ໄປເອົາໃນໃສມື້ຄືນ? ນີ້ຈັບຢູ່ນີ້. ຕອນຝົນຕົກອອກມາໃໝ່ໆ ນະ ໂອ້ຍ ເຈົ້າໄປຈັບ ນັ່ງຮູ້ຂະເມົາຢູ່ກົບ. ແຕ່ວ່າມອງບໍ່ເຫັນກົບອີກ ບໍ່ເຫັນຂຽດເນາະ ຝົນຕົກກໍແຮງອີກ. ມັບຢູ່ ໂອ້ ວ່າຈະບືນໄປເອົາມອງ ເສຍດາຍ. ເນາະ. ບໍ່ ເຂົາຖາມກໍຢ້ານ ວ່າກໍຢ້ານຄືກັນ ມັນຈຳເປັນເນາະ. ຂອງຫາຍາກຢູ່ແລ້ວ ເຮົາບໍ່ມີເງິນຊື້ໃໝ່ອີກ. ແມ່ນ ໆ ຄິດໄວ້ນັ້ນ ຂ້ອຍຄິດ ຄິດເສຍດາຍມອງເນາະ. ແມ່ນ. ເອົ້າ ນ້ຳກໍກຳລັງມາ ພີ່ນ້ອງເອີຍ ດຽວຈະໃຫ້ທຸກຄົນໄປເລາະເບິ່ງດ້ານນອກ ອັນເຮືອນຂອງອ້າຍແກ້ວພີ້ ພີ່ນ້ອງເອີຍ ຍາມເຊົ້າໆມາ ນີ້ຫຼັງຟ້າຫຼັງຝົນ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ກໍຖືວ່າເດີ່ນເພິ່ນກໍຈະອອກມາແນວໆນີ້ເນາະ. ເດີ່ນຂ້າງໆກໍງາມຢູ່ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ເນາະ ຖ້າເພິ່ນ ອັນ ໄດ້ດິນອີກມາອີກກໍຊິ ກໍດີກວ້າງຂຶ້ນພີ່ນ້ອງເອີຍ. ກັບເຮັດຄອກໄກ່ ປູກອັນໝາກຫຸ່ງໃສ່ເນາະ ອັນນີ້ພີ່ນ້ອງເອີຍ ກໍຊິດີຢູ່ພີ່ນ້ອງ. ນີ້ເນາະ ບັນຍາກາດຍາມເຊົ້າໆ ຄືເກົ່າພີ່ນ້ອງເອີຍ. ຕາເວັນກຳລັງເລີ່ມຂຶ້ນທາງນີ້ຄືເກົ່າອີກພີ່ນ້ອງເນາະ. ເນາະ ເຮົາກໍຊິຈົບຄລິບກ່ອນ ພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າເນາະ. ໂອເຄ ຄລິບໜ້າຈະພາເພິ່ນໄປຊື້ເຄື່ອງຂອງ ພີ່ນ້ອງເອີຍ. ເອົາ ບາຍບາຍ.